ຂວງໄຊສົມບູນຈະເຂັ້ມງວດ ແລະ ສຶກສາອົບຮົມປະຊາຊົນພາຍໃນແຂວງ ໃຫ້ມີສະຕິຕໍ່ການເຂົ້າໄປຊອກຢູ່ຫາກິນຕາມທຳມະຊາດ. ວັນທີ 19 ມິຖຸນາ 2026 ວິທະຍຸກະຈາຍສຽງແຫ່ງຊາດລາຍງານວ່າ ທ່ານ ບົວພັນ ອິນທະປັນຍາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງໄຊສົມບູນ ໃຫ້ສຳພາດວ່າ ຄະນະພັກ, ຄະນະກຳມະການປົກຄອງແຂວງ ສຸມໃສ່ຈັດຕັ້ງຜັນຂະຫຍາຍ, ເຜີຍແຜ່ເຊື່ອມຊຶມ ຄຳສັ່ງເລກທີ 46/ນຍ ລົງວັນທີ 13 ເມສາ 2026 ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ ແລະ ປຸງແຕ່ງ, ເກັບຊື້, ຂາຍ, ນຳເຂົ້າ, ສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ, ຄຳສັ່ງເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ວ່າດ້ວຍການເພີ່ມທະວີການຊີ້ນຳຕໍ່ວຽກງານແຮ່ທາດ, ການຄຸ້ມຄອງ ແລະ ແກ້ໄຂບັນຫາຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ, ຕິດພັນກັບບັນດາກົດໝາຍ ແລະ ນິຕິກຳຕ່າງໆ ກ່ຽວກັບການດຳລົງຊີວິດຂອງພະນັກງານ, ທະຫານ, ຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນໃຫ້ກວ້າງຂວາງ, ທົ່ວເຖິງເປົ້າໝາຍດ້ວຍຫຼາຍຮູບແບບ, ຫຼາຍວິທີການ, ສຸມໃສ່ສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນມີຄວາມເຂົ້າໃຈຢ່າງເລິກເຊິ່ງຕໍ່ຊັບສິນຂອງຊາດ, ຮູ້ເຄົາລົບການຈັດຕັ້ງ, ກົດໝາຍ, ນິຕິກຳຕ່າງໆທີ່ກ່ຽວຂ້ອງ, ພ້ອມທັງເປັນເຈົ້າການໃນການຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ນອກນັ້ນ, ໃຫ້ມີສະຕິລະວັງຕົວຕໍ່ສະພາບແວດລ້ອມ, ດິນຟ້າອາກາດ, ຕິດຕາມການແຈ້ງເຕືອນໄພຈາກກົມອຸຕຸນິຍົມຢ່າງຕໍ່ເນື່ອງ, ສຸມໃສ່ນຳພາຊີ້ນຳຄະນະພັກແຕ່ລະຂັ້ນ, ໂດຍສະເພາະຄະນະພັກ, ຄະນະກຳມະການປົກຄອງຕາແສງ, ບ້ານ ແລະ ເຈົ້າໜ້າທີ່ກ່ຽວຂ້ອງ ໃຫ້ເອົາໃຈໃສ່ເກັບກຳສະພາບການເຄື່ອນໄຫວຂອງປະຊາຊົນ, ມີມາດຕະການເຂັ້ມງວດຕໍ່ຜູ້ລະເມີດກົດໝາຍ ແລະ ລະບຽບການ, ເອົາໃຈໃສ່ສະກັດກັ້ນ ແລະ ແກ້ໄຂບັນຫາຫຍໍ້ທໍ້ແຕ່ຫົວທີ. ໃນຕໍ່ໜ້ານີ້ ຈະເພີ່ມທະວີຄວາມເຂັ້ມງວດ ແລະ ສຶກສາອົບຮົມການເມືອງແນວຄິດ ໃຫ້ປະຊາຊົນພາຍໃນແຂວງມີສະຕິຕໍ່ການເຂົ້າໄປຊອກຢູ່ຫາກິນຕາມທຳມະຊາດ, ໂດຍສະເພາະຢູ່ຕາມພູຕາມຖ້ຳ, ໃຫ້ຄິດຄຳນຶງເຖິງຜົນໄດ້ຜົນເສຍທີ່ອາດຈະເກີດຂຶ້ນ ເພື່ອປ້ອງກັນບໍ່ໃຫ້ມີເຫດການຄົນຕິດຄ້າງຢູ່ໃນຖ້ຳອີກ, ເນື່ອງຈາກມີຄວາມສ່ຽງອາດເຮັດໃຫ້ເສຍຊີວິດໄດ້.